ໜຶ່ງ ສອງ ສາມ ສີ່ ອ້າວ ສຽງດັງຢູ່ເນາະ. ໄດ້ຍິນສຽງຢູ່ບໍ່ເນາະ ບາດນີ້ເນາະ? ຄືມາງຽບແທ້ ຖ້າແປັບດຽວ. ໜຶ່ງ ສອງ ສາມ ສີ່ ໂອເຄ ມາແລ້ວ ສຽງມາແລ້ວ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕ ທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປຸກກິດກິສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ. ຊ່ວຍເສີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ປະເດັນໃນມື້ນີ້ ລາວແດງ ລັດຖະບານຊຸດຕໍ່ໄປ ມີໄຊສົມພອນ ສອນໄຊ ສີພັນດອນ ເຫັນຕົວຢ່າງແລ້ວໃນຕາເວັນອອກກາງ ຂັດແຍ່ງກັບປະຊາຊົນ ເຂັ່ນຂ້າປະຊາຊົນ ມັນຈະເກີດຫຍັງຂຶ້ນ? ມັນຈະມີອັນໃດຂຶ້ນ? ລາວແດງກໍເຫັນແລ້ວ ເປັນບົດຮຽນເດ້. ໄຊສົມພອນ ສອນໄຊເອີຍ ເບິ່ງເອົາເດີ ທ້າວໄຊສົມພອນເດີ ມາໃໝ່. ຂ້າພະເຈົ້າຍັງໃຫ້ໂອກາດໄຊສົມພອນຢູ່ ເຖິງມັນຈະເປັນລູກຮັກຂອງໄກສອນກໍຕາມ ລູກມະຫາສຸລົດ ພໍ່ມັນລູກມະຫາສຸລົດ. ດັ່ງນັ້ນ ຂ້າພະເຈົ້າຂໍແນະນຳໄຊສົມພອນວ່າ ເຈົ້າປ່ຽນລະບອບການປົກຄອງຊະ ປະຕິຮູບ ຮັບຮູ້ຝ່າຍຄ້ານ ໃຫ້ມີຝ່າຍຄ້ານ ຝ່າຍລັດຖະບານ ຢ່າງໜ້ອຍສອງຝ່າຍ ໃນປະເທດລາວນະ. ເຈົ້າກັບຄືນໄປສູ່ລັດຖະທຳມະນູນອັນແທ້ຈິງຂອງປະເທດຊາດຊະ ແກ້ໄຂຊະ. ບໍ່ແມ່ນການເລືອກຕັ້ງແບບໂຈນນີ້ບໍ່ເອົາ ລັດຖະທຳມະນູນໂຈນກໍບໍ່ເອົາ ທີ່ແກວແຊກແຊງ ເຈັກແຊກແຊງນີ້ບໍ່ເອົາ ໃຫ້ຄົນລາວຂຽນເອງທຳມະນູນນີ້ນະ ລັດຖະທຳມະນູນນີ້ນະ ປ່ຽນຊະ ໄຊສົມພອນເອີຍ. ຄັນບໍ່ຢາກຄໍຂາດນະ ປ່ຽນຊະ ບອກໃຫ້ເດີ ດັບໂຄດດັບເຊື້ອແທ້ໃດຄາວນີ້ນະ ເພາະວ່າຄວາມຄຽດແຄ້ນນີ້ມັນເລິກ ເຈົ້າກໍສ້າງຄົນໃຫ້ຄຽດແຄ້ນ ພວກເດັກນ້ອຍເກີດໃໝ່ບໍ່ຈັກເລື່ອງ ໃຫ້ເຂົາຊົດໃຊ້ກຳພວກນີ້ນະ ພວກເຂົາຕາບອດຫູໜວກ ພວກເຂົາບ້າອຳນາດ ບ້າຍົດ ບ້າກຽດນີ້ນະ ໃຫ້ເຂົາຊົດໃຊ້ກຳ. ແຕ່ວ່າເຈົ້ານັ້ນນະ ເຈົ້າເປັນຜູ້ສ່ຽມສອນເຂົາ ເຈົ້າເປັນຜູ້ສ້າງເຂົາມາ ເຈົ້າຮັບໃຊ້ແກວ ເຈົ້າຮັບໃຊ້ເຈັກ ເຈົ້າຮັບໃຊ້ຣັດເຊຍ ເຈົ້າຮັບໃຊ້ໂຈນຄອມມິວນິດ. ຈະປ່ຽນຊະ ເປັນຄັ້ງສຸດທ້າຍທີ່ຈະບອກ ທີ່ຈະເຕືອນ. ຕັ້ງຕໍ່ໄປແລ້ວ ບໍ່ບອກບໍ່ເຕືອນແລ້ວ ຈະບໍ່ໃຫ້ໂອກາດແລ້ວ. ສະບາຍດີນ້ອງທະນະພອນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ດັ່ງນັ້ນ ຂ້າພະເຈົ້າໃຫ້ໂອກາດສຸດທ້າຍ ເພາະວ່າອັນນີ້ແມ່ນທ້າວໄຊສົມພອນຫາກະໄດ້ເປັນປະທານາທິບໍດີ ເປັນປະທານປະເທດວ່າຊັ້ນໄປ. ຖາມວ່າສົມກຽດບໍ່ ສົມໜ້າບໍ່? ບໍ່ ບໍ່ສົມ. ເປັນປະທານຫຸ່ນເຊີດ ເປັນລັດຖະບານຫຸ່ນເຊີດ ເປັນລັດຖະບານທີ່ມືເປື້ອນເລືອດ ເປັນລັດຖະບານຜະເດັດການ. ຂ້າພະເຈົ້າຈະບໍ່ໃຫ້ກຽດຫຍັງຫຼາຍ ແຕ່ຂ້າພະເຈົ້າໃຫ້ໂອກາດ ໃຫ້ໄດ້ອຳນາດແລ້ວ ໃຫ້ຕັດສິນໃຈເປີດປະເທດເປັນປະຊາທິປະໄຕ, ປະຕິຮູບການເມືອງ, ແກ້ໄຂໃຫ້ລາວທັງໝົດ ໄດ້ມີໂອກາດແກ້ໄຂບັນຫາ. ໃຫ້ໂອກາດເນາະ ເຮົາເປັນຊາວພຸດນຳກັນນີ້ນະ ໃຫ້ໂອກາດແກ້ໄຂ ໃຫ້ໂອກາດປ່ຽນແປງ. ສະບາຍດີແສງອຸໄທ ໃຫ້ໂອກາດປ່ຽນແປງໄປ ຖືວ່າໃຫ້ໂອກາດ ກ່ອນເຫດຮ້າຍ ກ່ອນໄພພິບັດມັນຈະມາ. ຢ່າຄິດເດີວ່າອຳນາດນັ້ນມັນຈະເປັນຂອງເຈົ້າ. ໃນເມື່ອປະຊາຊົນບໍ່ດີໃຈແລ້ວນະ ມັນບໍ່ແມ່ນຂອງເຈົ້າແລ້ວ. ດຽວນີ້ມະຫາອຳນາດໃນໂລກນີ້ເຂົາຮູ້ເບິດແລ້ວ. ເຂົາຊິເຮັດຫຍັງກັບເຈົ້ານະເປັນອີກເລື່ອງໜຶ່ງ. ເຂົາຊິເຮັດແບບໃດກໍເປັນອີກເລື່ອງໜຶ່ງ ແລະ ຄົນລາວຊິລົງມືກັບເຈົ້າແບບໃດກໍຊິເປັນອີກເລື່ອງໜຶ່ງ. ຂ້າພະເຈົ້າເຕືອນໄຊສົມພອນຄັ້ງສຸດທ້າຍ ຄັ້ງສຸດທ້າຍ ໃຫ້ໂອກາດ ເພາະວ່າເປັນລັດຖະບານຂຶ້ນມາໃໝ່. ທ້າວສອນໄຊນັ້ນ ເຮົາຮູ້ແລ້ວວ່າມັນເປັນໃຜ ມັນໂຫດສ່ຳໃດ ມັນຫ້ຽມສ່ຳໃດ ຄອບຄົວມັນເປັນຢ່າງໃດ ເຮົາຮູ້ແລ້ວອັນນັ້ນ. ແຕ່ວ່າຂ້າພະເຈົ້າໃຫ້ໂອກາດທ້າວໄຊສົມພອນ. ພໍ່ເຈົ້າກະທຳຊົ່ວມາ, ຕະກຸນເຈົ້າກະທຳຊົ່ວມາ, ໂຄດຊາດເຈົ້າກະທຳຊົ່ວມາ. ເຈົ້າກໍຮູ້ຈັກວ່າຄອບຄົວໄກສອນເປັນຄອບຄົວແກວ, ບໍ່ແມ່ນລາວ. ເຈົ້າກໍຮູ້, ເຈົ້ານັ້ນເປັນລູກມະຫາໂສລົດ, ເຈົ້າເປັນລາວ, ເຈົ້າຕ້ອງເຮັດເພື່ອຄົນລາວນະ. ອັນນີ້ຂໍບອກເທົ່ານີ້, ບໍ່ເວົ້າຫຼາຍ, ເວົ້າເທົ່ານີ້. ແຕ່ຕັ້ງຖ້າອີກປີໜຶ່ງໄປແລ້ວ, ບໍ່ມີການແກ້ໄຂຫຍັງ, ບໍ່ມີການປ່ຽນແປງຫຍັງ, ບໍ່ມີອີກແລ້ວ. ບໍ່ມີຄຳໃຫ້ໂອກາດ, ບໍ່ມີຄຳເຕືອນ, ມີແຕ່ຊອດລູກດຽວ, ຈວດລູກດຽວເທົ່ານັ້ນ. ບໍ່ເອົາອີກແລ້ວ. ເບິດເທົ່ານັ້ນເດີ, ຈວດລູກດຽວເທົ່ານັ້ນພີ່ນ້ອງ. ໃຫ້ໂອກາດແລ້ວ, ຂຶ້ນມາເປັນອຳນາດປຶບ, ປະກາດໂລດ, ໃຫ້ສະຫະປະຊາຊາດ, ໃຫ້ໂລກນີ້ເຂົ້າມາແກ້ໄຂຊ່ອຍ, ເປີດທາງໂລດ. ເພື່ອຈະແກ້ໄຂເສດຖະກິດ, ເພື່ອຈະໃຫ້ພວກທີ່ມາຍຶດເອົາດິນເອົາດອນ, ພວກມັນຂາຍປະເທດຫັ້ນນະ. ຕົວຢ່າງ ຂາຍໃຫ້ຈີນຈັ່ງຊີ້ນະ. ດິນດອນແມ່ນຈີນມາຍຶດມາເອົາ ມາຍາດແຍ່ງປະຊາຊົນນີ້. ອັນນີ້ນະ ບັກໄຊສົມພອນ ໃຫ້ໂອກາດມຶງ. ມຶງຢ່າຊິວ່າມຶງເກັ່ງ, ມຶງຢ່າຊິວ່າມຶງເດັ່ນມຶງດີ, ມຶງເປັນມະນຸດຂີ້ເໝັນຄືກັນ. ຂໍໂທດເດີພີ່ນ້ອງເດີ. ໃຫ້ມຶງຟັງເອົາໄວ້, ມຶງຈຳເອົາໄວ້, ມຶງຈື່ເອົາໄວ້. ຂະໜາດອີຣານມັນໃຫຍ່ສ່ຳໃດ, ມັນເກັ່ງສ່ຳໃດ, ແຕ່ລະລັດຖະບານ, ແຕ່ລະລຸ້ນ, ບໍ່ມີໃຜກ້າເຮັດ, ບໍ່ມີໃຜກ້າທຳ, ແຕ່ພໍ່ໃຫຍ່ທຳນີ້ລາວກ້າ. ລາວກ້າຕັດສິນໃຈຜ່າຕັດເດັດຫົວຜະເດັດການ ກ່ອນຈະຕາຍໄປ, ກ່ອນຈະໝົດອຳນາດ. ນີ້ ພໍ່ໃຫຍ່ທຳເຮັດ. ສະບາຍດີນ້ອງຈັນທະວີ. ພໍ່ໃຫຍ່ທຳລາວເຮັດ. ໃຫ້ຄິດເບິ່ງ, ໃຫ້ເຈົ້າມາເບິ່ງເດີ. ພໍ່ໃຫຍ່ທຳລາວອ່ານໜັງສືຂ້າພະເຈົ້າແລ້ວພີ່ນ້ອງ, ລາວອ່ານແລ້ວ, ລາວເຂົ້າໃຈແລ້ວ, ລາວເຫັນແລ້ວ, ລາວສົງສານຄົນລາວຢູ່ດອກ. ພໍ່ໃຫຍ່ທຳນີ້ ໃນໃຈລາວເລິກໆ ລາວສົງສານຄົນລາວຢູ່. ລາວບອກນຳບັກທອງລຸນແລ້ວເທື່ອໜຶ່ງ. ລາວຕັດການຊ່ວຍເຫຼືອ, ລາວຕັດເງິນ, ລາວຕັດງົບປະມານຕ່າງໆ, ແປວ່າລາວເຂົ້າໃຈພີ່ນ້ອງ. ແປວ່າລາວເຂົ້າໃຈ. ດຽວນີ້ເພິ່ນຝຶກ ຝຶກສອນໃຫ້ເດັກທະຫານລາວ, ເດັກນ້ອຍລາວລຸ້ນໃໝ່ນີ້ ຮຶກເຫີມກຽດຊັງອາເມລິກາ, ລ້າງສະໝອງໃຫ້ກຽດຊັງອາເມລິກາ. ເພິ່ນບໍ່ຈັກວ່າອາເມລິກາເຕັມຢູ່ປະເທດລາວ, ເພິ່ນບໍ່ຈັກ. ເພິ່ນບໍ່ຈັກ. ອາເມລິກາມັນຢູ່ໃສ? ມັນຢູ່ຂ້າງມຶງຫັ້ນນະ, ໃນຕຽງນອນມຶງຫັ້ນນະ. ມຶງຈັກບໍ່? ມຶງບໍ່ຈັກ. ຄິດວ່າອາເມລິກາມັນຢູ່ໃສ? ເພິ່ນບໍ່ຮູ້ເດ້. ເພິ່ນຊັງອາເມລິກາ. ດັ່ງນັ້ນ ຂ້າພະເຈົ້າໄດ້ເຕືອນແລ້ວ, ພໍແລ້ວ. ຈະມາເວົ້າເລື່ອງອີຣານບາດນີ້, ຈະມາເວົ້າເລື່ອງອີຣານ. ເລື່ອງອີຣານນີ້ ຂ້າພະເຈົ້າຫາກະມາຮູ້ມື້ນີ້, ຊອກຟັງຂ່າວໄປ ຊອກຟັງຂ່າວມາ, ໄປຕົກໃສ່ຊ່ອງຝຣັ່ງ. ເຂົາບອກວ່າມີຄົນອີຣານທີ່ມາຢູ່ໃນປະເທດອິດສະຣາແອນຕັ້ງແຕ່ 47 ປີຜ່ານມາ, ສະບາຍດີຊັນນີ, ມີຄົນອີຣານ 300,000 ຄົນຢູ່ໃນນັ້ນ, ເປັນທະຫານນຳອິດສະຣາແອນ, ເຮັດວຽກໃຫ້ອິດສະຣາແອນ ແລະ ຕໍ່ສູ້ເພື່ອປະເທດຊາດ ເໝືອນດັ່ງລຸງສຸທາລາກະທຳນີ້ແຫຼະ, ອອກຂ່າວວິທະຍຸ, ອອກຂ່າວວິດີໂອ, ລາຍງານຂ່າວສານ, ແຈ້ງໃຫ້ ອິດສະຣາແອນຮູ້ຈັກ ແລະ ແຊກຊຶມເຂົ້າໄປໃນອີຣານ, ຈັດຕັ້ງຂະບວນການຕໍ່ຕ້ານຕໍ່ສູ້ໃຕ້ດິນ ແລະ ກໍຈັດການກັບລະບອບອາຍາໂຕລານີ້. 47 ປີ ໝາກຜົນມັນເກີດ. ສຽງສະທ້ອນບໍ່? ໂອ້ ແມ່ນບໍ່? ໄດ້ແລ້ວບໍ່? ໂອເຄແລ້ວບໍ່? ຄັນໄດ້ໂອເຄບອກເດີ. ດັ່ງນັ້ນພີ່ນ້ອງ 47 ປີ ໝາກຜົນມັນເກີດ ເຮັດໃຫ້ສາມາດ ສຽງໂອເຄແລ້ວບໍ່ເນາະ ພີ່ນ້ອງເນາະ? ເຮັດໃຫ້ລັດຖະບານອາເມລິກາ ເຮັດໃຫ້ໂດນັລ ທຣຳ ຕັດສິນໃຈຊ່ອຍປະຊາຊົນອີຣານທາງອ້ອມ ເດັດຫົວຜະເດັດການອີຣານ. ເຈົ້າຂອບໃຈ. ເປັນໝາກຜົນງານຂອງຊາວອີຣານຢູ່ໃນອິດສະຣາແອນ ຮຽກຮ້ອງໃຫ້ລັດຖະບານອິດສະຣາແອນ ຮຽກຮ້ອງໃຫ້ລັດຖະບານອາເມລິກາ ຮ່ວມກັນກັບຄົນອີຣານທົ່ວໂລກ. ຄົນລາວເຮົາກໍເຮັດແບບດຽວກັນ ບໍ່ຢຸດບໍ່ເຊົາ 50 ປີຜ່ານມານີ້ ເຮັດໃຫ້ ຮຽກຮ້ອງໃຫ້ອາເມລິກາແກ້ໄຂບັນຫາລາວມາຕະຫຼອດ. ເອກະສານຢູ່ໃນວໍຊິງຕັນນັ້ນ ກອງພຽງພູພຽງຜາຈາກຄົນລາວຂຽນໄປ ຮຽກຮ້ອງໄປ. ຄົນອິດສະຣາແອນກໍຮຽກຮ້ອງມາຕະຫຼອດ ແຕ່ບໍ່ມີລັດຖະບານຜູ້ໃດກ້າ, ລັດຖະບານໃດກໍບໍ່ກ້າ. ລັດຖະບານບຸຊ, ລັດຖະບານໄບເດັນ, ລັດຖະບານຄລິນຕັນ, ລັດຖະບານໂອບາມາ ບໍ່ກ້າຈັກຄົນ. ບໍ່ກ້າແຕະອີຣານ ບໍ່ກ້າແຕະ. ແຕ່ມາລັດຖະບານພໍ່ໃຫຍ່ທຣຳນີ້ແຫວກແນວອອກໄປ ກ້າເຮັດ ຕັດສິນໃຈເຮັດ. ມັນຕັດສິນໃຈເຮັດຍ້ອນຫຍັງ? ເພາະວ່າພໍ່ໃຫຍ່ທຣຳນີ້ເຫັນວ່າ ຄົນມືເປົ່າ ຄົນອີຣານນີ້ເຂົາຮຽກຮ້ອງການປ່ຽນແປງ ເຂົາຮຽກຮ້ອງການປ່ຽນແປງ ມີການປະທ້ວງ ມີການຮຽກຮ້ອງໃຫ້ແກ້ໄຂເສດຖະກິດ ແລະ ປ່ຽນແປງການເມືອງ. ແຕ່ລັດຖະບານອີຣານຕັດສິນໃຈປາບປາມ ເຂັ່ນຂ້າປະຊາຊົນຕົວເອງ 300,000 ຄົນ 32,000 ຄົນ ພາຍໃນອາທິດດຽວ. ບໍ່ຈັກແຂວນຄໍ, ບໍ່ຈັກຕັດສິນປະຫານຊີວິດ, ແຂວນຄໍປະຈານໃສ່ປະຕູເມືອງ, ເຮັດປ່າເຖື່ອນເໝືອນສົງຄາມຈີນ. ຖ້າໂດນັລ ທຣຳ ເຫັນແບບນີ້ແລ້ວ ບໍ່ໄດ້ແລ້ວ ເລີຍອອກປາກວ່າ ເລີຍອອກປາກວ່າ ໃຫ້ປະຊາຊົນອີຣານອົດທົນຕໍ່ໄປ, ໂດນັລ ທຣຳ ຈະໄປຊ່ອຍ, ຈະໄປສະໜັບສະໜູນການຊ່ວຍເຫຼືອໄປແລ້ວ. ທ່ານໂດນັລ ທຣຳ ເຮັດຕາມຄຳສັນຍາ, ເຮັດຕາມຄຳສັນຍາ. ສັນຍາໂດນັລ ທຣຳ ຄືຫຍັງ? ຄືເດັດຫົວຕັດຄໍຜະເດັດການ ພີ່ນ້ອງ. ສາທຸແມ້ ຄຳສັນຍາຂອງທ່ານທຣຳກັບຄົນລາວກໍຂໍໃຫ້ເປັນຈິງແດ່ແມ້ເນາະ. ທ່ານທຣຳ ຄົນລາວສ່ວນໃຫຍ່ເລືອກທ່ານທຣຳເນາະ ນ້ອງຈັນທະວີນເນາະ. ແລ້ວທ່ານທຣຳໄດ້ຍິນສຽງຮ້ອງຂອງຄົນລາວຢູ່ແລ້ວ, ເຮັດຕາມນັ້ນແດ່ແມ້. ເຖິງແມ່ນບໍ່ເຮັດສົງຄາມກັບລາວ, ແຕ່ຈະເຮັດວິທີອື່ນ, ມີວິທີອື່ນນະ. ດັ່ງນັ້ນ ຂ້າພະເຈົ້າເຊື່ອແນ່ວ່າ ເລື່ອງໂລກນີ້ ມັນບໍ່ມີຫຍັງຈະແນ່ນອນດອກ. ພວກມີອຳນາດລົ້ນຟ້າ ບາດມັນຊິຕາຍ ມັນກໍບໍ່ມີບ່ອນຢູ່ຄືກັນເດີ້. ດຽວນີ້ຜູ້ໃຫຍ່ຂອງພວກມັນນັ້ນ ທະຫານ ນາຍພົນ ນາຍພັນ ຊັ້ນເລັກຊັ້ນນ້ອຍ ທີ່ເຄີຍຂ້າຄົນນະ.